ສະບາຍດີພີ່ນ້ອງ. ເອົາຕົວມັດ ເວີຍ ເອົາຕົວມັດ. ເຮີ້ຍ ສະບາຍດີພີ່ນ້ອງ ມາເດີກິນສົ້ມ. ເຮີ້ຍ ມັນຄືເກົ່າແຫຼະ. ຮະ ໂອ້ຍ ຕົວເຈົ້າເບື່ອ. ກິນສົ້ມໝາກຕ້ອງເດີ ຄືເກົ່າ ຕື່ນບ່າຍ 2 ຫາກໍຕື່ນນອນ. ນ້ອງແຈ່ວເພິ່ນໄປ ແຈ່ວ ແຈ່ວ ລົນເພິ່ນເບິ່ງ. ແຈ່ວ ແຈ່ວນີ້ ແຕງຕວງ ລົນເພິ່ນເບິ່ງ. ເອີ ໂອ້ຍ ອັນນີ້ປາແດກ ແຈ່ວປາແດກ. ເອົາ ເອົາ ໝາກຕ້ອງ ແຈ່ວຍັງກັບປູນມາ. ລຸກໄໝ ລຸກໄໝ ລຸກໄປໄດ້ ກຳລັງເຂົ້ານັ້ນເນາະ. ມານະ ສ່ຽວມາກ່ອນ ສ່ຽວມາ. ໂອ້ຍ ເອົາແລ້ວມາຄາວດຽວ. ກຳລັງຖ່າຍທຳໃຫ້ພີ່ນ້ອງ ຫຼິ້ນບາດດຽວແລ້ວຈັ່ງກວາດຊ່ຳດຽວ. ຄືມັນສົ້ມແທ້ວະນີ້. ກິນແບບຄືມັນແຊບມັນນົວແນວໃດ. ສວງນ້ອງ. ປະມານສາມຄູ່ເບິດລະ. ຜູ້ປະສົມປູນ ປະສົມໄປເນາະ ຜູ້ຂຶ້ນໄປ ຜູ້ໂບກກໍໂບກ ຜູ້ໂບກໄວ້ເລື້ອຍໆ. ຜູ້ໂບກກໍໂບກເດີ ຜູ້ກິນກໍກິນ. ປາດ ສວງນອນເລີຍນີ້. ຈັດໂບກໃຫຍ່ເດີ ເຂົ້າບຸນ ສຸດຍອດ. ລາຍແຕກເດ້ພີ່ນ້ອງເອີຍ. ໃຜວ່າເຂົ້າເບິ່ງ ກິນຕ້ອມກັນເດີ. ຍົມເລີຍລູກ. ໃຜລາຍແຕກ. ຈຸດຈ້າດຢູ່ເນາະ ແຈ່ວເນາະ. ນະ ໄດ້ລະໄປຖິ້ມຂອງພໍ່ແລ້ວບໍ່? ຈຸດຈ້າດເລີຍແຈ່ວ. ເອີຍ ຢ່າຖິ້ມແມ່. ຄັກຫຼາຍພີ່ນ້ອງ. ເຮັດໄປເລີຍ. ໄອ້ຂອງຕາອັນນັ້ນ. ໂອ້ ເຫັນໄວ້ແຕ່ຕິ ເອົາ ຍັບໄປດີກວ່າ ມັນແດດ. ປິດໆ ນັ່ງໃນທະເລ ປິດໆ ເອົາ. ຊ່ວງຕານອນເລີຍນີ້ຮະ. ເອົາໄປ ກິນເຂົ້າໄປພຸ້ນ. ຂໍອະນຸຍາດເດີພີ່ນ້ອງ ສູ້ກະໂຕກກ່ອນ. ແດດ ແດດ ໂຕກແບບເຄື່ອນທີ່ນະພີ່ນ້ອງເອີຍ. ຫຼາກຫຼາຍ. ຄົນເບິ່ງກັບພີ່ນ້ອງກໍດີເນາະ ເມື່ອຢູ່ໄກອັນຄົນເບິ່ງ. ອ້າວ ຕົວຫຼັກເຮົາ ໄດ້ແຫຼະ. ກຳລັງຮັບຊົມ. ບໍ່ເຫັນເຂົາເຈົ້າຖາມຊ້ຳເນາະ. ສະບາຍດີອ້າຍວະ. ມາເດີ ມາເດີ ສະບາຍດີ ສະບາຍດີ. ພາທີມງານຊ່າງກິນສົ້ມໝາກຕ້ອງ. ເຮັດເຮືອນໃຜອ້າຍວະ? ເຮືອນພໍ່ພູມ. ບອກໄປແດ່. ເຮືອນສະແຫຼ ເຮືອນສະແຫຼ. ມາກິນໝາກຕ້ອງມາ. ບັນຍາກາດແບບແຄມທາງພີ່ນ້ອງເອີຍ ເຫັນລົດຖອກດິນພ້ອມ. ແລ້ວກໍຕື່ນນອນຈົນພໍໄດ້ມື້ນຳ. ສົບ ໄງ ແລ້ວກໍມາພັກຜ່ອນເຮືອນມັນແບບນີ້ແຫຼະ. ກໍກິນເຂົ້າອີ່ມກັນເອີຍ. ມາເດີ ມາເດີ ກິນສົ້ມໝາກຕ້ອງນຳກັນ. ໂອ້ ປາແດກສຸດຍອດເນາະ. ໂຈະໆ ພີ່ນ້ອງ ຈັກບາດ ກຳໃຫຍ່ໂລດ. ຈຸໝາກຕ້ອງ. ປາດໂທ້ ຄືສົ້ມແທ້ນີ້. ສົ້ມໃນໝາກຕອງເນາະ ພີ່ນ້ອງເນາະ ມັນເລີຍສົ້ມຄັກແທ້. ປາກະເດີດພີ່ນ້ອງ ປາກະເດີດ. ຜູ້ໃດເຂົ້າເບິ່ງ ບໍ່ໄດ້ອ່ານ ບໍ່ໄດ້ເຮັດຄອມເມັນນຳ. ປາກະເດີດດິບພີ່ນ້ອງເອີຍ ແຊບຫຼາຍ. ມາ ມານະ ໃນມັນຫວານເນາະ ເປືອກສົ້ມໆນະ. ໃນຫວານເປືອກສົ້ມ ໃນຫວານຄັກອີ່ຫຼີໃນນະ. ໂອ້ ສຸດຍອດ ສຸດຍອດ ຊ່ວງເລີຍແຕ່ນອນອັນນີ້. ເບິ່ງດູ ຈັກບາດເບິ່ງດູ. ອັນນັ້ນມີໃຜ? ຝັ່ງໄທຝັ່ງລາວ ສະບາຍດີພີ່ນ້ອງ ຜູ້ກຳລັງຮັບຊົມ ກິນໝາກຕອງເດີ ແຊບໆ ຕອນບ່າຍ. ມື້ນີ້ບໍ່ໄດ້ດຳໄຮ່ດຳນາພີ່ນ້ອງເອີຍ ມັນແດດ ພາກັນມາໂບກເຮືອນຫຼິ້ນມື້ນີ້. ໂບກອີ່ຫຼີນະ ໂອ້ ໂບກອີ່ຫຼີເລີຍ 2 ທິດເລີຍ. ສ້າງໂບກເຮືອນຍັງບໍ່ແລ້ວຢູ່ ສ້າງໂບກເຮືອນນີ້ກໍໄດ້. ຜູ້ໂບກໂບກ ຜູ້ກິນກິນ. ສາວຕ້ອງກໍເບິ່ງໃນສົມປອງ. ສະບາຍດີ. ກິນສົ້ມໝາກຕ້ອງເດີ ສາວສົມປອງນີ້ ໝາກຕ້ອງນີ້ ໂຈະໆ ໃຫຍ່ເລີຍ ນວນຫຼາຍເລີຍນີ້. ເອົາເຂົ້າໄປ. ມາເດີ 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 ໃຜຢາກເດີ ມາແວ່ເດີ ຢູ່ເຮືອນພີ້. ສາລອນ ຕ້ອງບໍ່ໄດ້ອຶດ. ໃນມັນຫວານໆ ພີ່ນ້ອງ ແຕ່ອັນນວນມັນນີ້ພໍດີ ຜູ້ໃດມັກສົ້ມ. ຕຳໃສ່ຜັກຂະແຍງເນາະ ມີກະປູນ້ອຍເນາະ. ຄັກແທ້. ຄັກເປັນເບິດປາຜູ້ຢູ່ເທິງ. ໂອ້ຍ ຊ່ວງເພິ່ນຢູ່ໜ້ອຍໜຶ່ງ. ຄຳໃຫຍ່ດຸ ຈວດຈ້າດດຸ. ຜັກຫຼາຍພີ່ນ້ອງ. ຂົນຄິງລຸກເລີຍ. ເຮີ້ຍ ມື້ນີ້ກໍເຊີນແຂກພິເສດມາພີ່ນ້ອງເອີຍ ມາກັບບ່າວທ້າວ. ບ່າວທ້າວເປັນຫຍັງອັນ ບໍ່ ລ້າງໜ້າລ້າງຕາ ນີ້ເຈີເພິ່ນລົງມາ ເອົາໄວ້ເດີບ່າວທ້າວເອີຍ. ຈະມາບ່າວທ້າວແຈ້ງ. ມື້ນີ້ພິເສດ ບ່າວທ້າວມາຢາມຮອດເມືອງລາວໄດ້ມື້ນີ້ ເພິ່ນຍັງໄປຊວນໜ້າຊວນຕາ ຊວນເພິ່ນມາ ເພິ່ນຫາກໍມາຮອດ. ພີ່ນ້ອງຖ້າເບິ່ງເດີພີ່ນ້ອງເດີ ວ່າບ່າວທ້າວເຮົາຢູ່ບ້ານໃດເນາະ. ເພິ່ນຈະມາກິນໝາກຕ້ອງນຳເພິ່ນວ່າ ເພິ່ນເບິ່ງລາຍການເຮົາໄລຟ໌ສົດມື້ນະ ໂອ້ ຄັກຫຼາຍວ່າ ແລ້ວອາດຊິລົງມາຕິດຕາມເຮົາ ລົງມາຫຼິ້ນນຳມື້ນີ້ວ່າ. ຕອນເພິ່ນກຳລັງໄປຊ່ວຍໜ້າພີ່ນ້ອງ ລົດເພິ່ນກໍຈອດຢູ່ນອກພຸ້ນເນາະ ລົດ ຂີ່ລົດວີໂກ້ມາ. ໃນລະຫວ່າງທາປູນນະ ໄອ້ເບາະປູນຍັງຢູ່ນະ ເຕັມເລີຍບໍ່? ຮະ? ສຸກເຕັມເລີຍບໍ່? ເອີ ຂ້ອຍກໍເຕັມພຸ້ນແຫຼະ ບໍ່ໄດ້ ເອີ ເຕັມຫົວຈັກໜ້ອຍ ມັນ ເອົາ ເອົາເດີ ໄປຫາບ່າວທ້າວເດີ ແປັບດຽວ. ກິນສົ້ມ ກິນສົ້ມໝາກຕ້ອງ. ພໍ ສ່ຳນັ້ນແຫຼະ ພໍ ດຽວເອົາມາຕົວນັ້ນແລ້ວ. ພີ່ນ້ອງບ້ານເຮົາ ມີຜູ້ດຳນາແລ້ວລະບໍ່ເນາະ ແຕ່ລະຄົນ ຫຼືວ່ານອນພັກທ່ຽງຟັງລຳ. ຈ້ອງຂອງເຂົາໄດ້ ຈ້ອງເຮັດໜ້າ ໂອ້ ກ້ອງຍອດຕຶກສະເດີດດຸ້ງ. ຂອງແທ້ແນ່ນອນ. ຄວາຍຕູ້ ຄວາຍຕູ້. ພີ່ນ້ອງເອີຍ. ແລ້ວແລ້ວ ເອົາທາຍລົງຊົມເລີຍ. ຊົມຂະໜາດເລີຍ. ເອົາຊົມທາງໃນກໍໄດ້ບັດນີ້. ຮະ? ແຕ່ວ່າໃນມັນຫວານເນາະ. ເອົາໄດ້ບໍ່? ມັນຫວານເນາະ. ໃນກໍໄດ້ ມັນແກ່ກະປຸຍ. ຂອງ ເອົານຳໃຜວ່າຕອບ. ນີ້ຜູ້ຊົມຢູ່ອັນກາງ. ຈອມ ອາປູນຍາກ ອາປູນເຂົ້າຍາກ. ຕົ້ມຢູ່ນອກກ່ອນ. ຍາກເນາະ ເຂົ້າທາງຫຼັງ. ຈຶ່ງຊິໄປແບກອ້ອມຢູ່. ມີປອງໄຂ່ໄດ້ນີ້ ເຮົາໄປແພງນັ້ນມີປອງເຂົ້າໄຂ່. ມານີ້ແລ້ວ. ມີພະແນກຜູ້ໃດແດ່ເຂົ້າເບິ່ງ ເບິ່ງຄົນນັ້ນ. ມີເວີຍ ໄປນີ້ ມີສອງຄົນ. ໃບໂພ ສຸລິຄຸນ ໄທນ້ອຍ ເປັນຕາແຊບແທ້ວ່າ ແຊບຫຼາຍພີ່ນ້ອງເອີຍ ປາແດກ ປາສົ້ມປານ້ອຍນີ້. ໂອ້ ປາແດກຕອນ ປາແດກຮ້ານປະຈຳໄດ້ຊື້ເອົານີ້ຮະ. ປາແດກເຊໂນ ຮ້ານປະຈຳໄດ້ນີ້ຮະ. ຮ້ານນີ້ກໍປາແດກພຸ້ນນະ ເພິ່ນຈະໄປຊື້ນຳເທື່ອ. ຈັ່ງວ່າ. ໂອ້ຍ ສະປອນເຊີບໍ່ເຂົ້າຮະ. ແຊບປາແດກຮ້ານນີ້ຮະ. ມີຮ້ານດຽວນັ້ນນະ ໃນເຊໂນນະແຊບນະ. ປາແດກແຊບຫຼາຍພີ່ນ້ອງເອີຍ ນົວຄັກ. ຮ້ານດຽວນັ້ນແຫຼະ. ຮ້ານດຽວ ຮ້ານດຽວນັ້ນແຫຼະເນາະ ຈັກຮ້ານໃດບໍ່ຈັກ. ໄປຫາລາວຊື້ເອົາ ຖາມເອົາ. ສຸດຍອດ. ຄົນຄິງຍັງຍາກຊົມຢູ່ເລີຍ. ອັນນີ້ແຫຼະ ຫັກຄືມັນປູຫົວທິ່ມຫົວຕຳນຳອັນນີ້. ຄົນຄິງຍັງຍາກ. ຢູ່ຫັ້ນວ່າ ປາດໂທ້ ໃນມັນຫວານຄັກເວີຍ. ເອົາກິນແດ່ ກິນໜ້ອຍມາພໍ. ແມ່ນເອົາໄປຖິ້ມ. ຍອດ ຄັກຂະໜາດດຽວ. ເປັນໄດ໋? ປົກກະຕິກໍບໍ່ມັກກິນສົ້ມປານໃດເດ້. ບໍ່ມັກຄັກຄຸຍ. ບໍ່ມັກປານໃດ ປົກກະຕິນີ້ກິນບໍ່ຈັກແຊບປານໃດສົ້ມນີ້. ປາດໂທ້ ເດ້ ບ່າວທ້າວກຳລັງລົງມາ ກຳລັງປອມໝາກຕ້ອງ. ສະບາຍດີປານໃດບ່າວທ້າວ? ໄປອັນລັກເອົາລິຂະສິດເຂົາແລ້ວ ເຂົາຊິຟ້ອງເພິ່ນຮະ. ອັນນີ້ກໍບ່າວທ້າວສອງເນາະ. ມັນລະເວົ້າຢູ່ນີ້ ບ່າວທ້າວສອງນີ້ ທາງຫວຽດນາມ ປະມານຈັກຮ້ອຍ ປະມານ 100 ຄົນ. ບ່າວທ້າວສອງເດີພີ່ນ້ອງເອີຍ ຕົວແທ້ເພິ່ນຈັກຢູ່ໃສເນາະ. ສະໃຈມັນກິນແບບນີ້ ສະໃຈ. ລົງມາຂັ້ນຕອນສຸດທ້າຍແລ້ວ. ນີ້ມັນຕ້ອງກິນແບບນີ້. ໂອ້ຍ ບໍ່ໄຫວ ຄົນກິນ ເດີ ມັນຍາກສົ້ມນີ້ ເອົາໄໝ? ຕ້ອງໄວ້ແຮງໜ້ອຍໜຶ່ງນະ. ໄມ່ກິນຫວາ ໂອ້ຍ ໂລດ. ເວົ້າໄປແຕ່ຊິປົກນັ້ນແຫຼະ ຫວາດລະແວງ. ທາງນັ້ນກຳລັງເຂົ້າຊົມຢູ່. ຕ້ອງໝາກລະສອງຄຳ ເພາະວ່າ ແຈ່ວນະຄັບ ກິນຄັກກິນແນ່ ເຫຼືອຢູ່ສອງຕອນ ເຫຼືອຢູ່ສອງຕອນ ແຈ່ວ. ກູລົງມາ ກູຜູ້ຊິຈີກທ່ອນ ຄືຊິໂພດເນາະ. ຕ້ອງປະຢັດອີ່ຫຼີເນາະ. ບໍ່ໄດ້ສອງຕອນ ຈົນເງິນເຄິ່ງຖ້ວຍນະ. ມັນກໍຫຼາຍເນາະ. ເອົາໄປເຈົ້າໃນມັນ ບວດ. ລົງມາຈຸດທ້າຍຕ້ອງເອົາໜັກໆ ນີ້ຕ້ອງມາ. ທີມງານເຮັດເຮືອນ ທີມງານເຮັດເຮືອນ. ສົມມຸດກິນບັກຕ້ອງມື້ນີ້ ຕ້ອງຂາຍດີຂະໜາດຍາມແລງ. ເອົາ ລ້າງກ່ອນເດີ. ຜູ້ໃດຢາກໄດ້ຊ່າງເຮັດເຮືອນຕິດຕໍ່ມາເດີ ຜູ້ໃດຢາກໄດ້ຊ່າງເຮັດເຮືອນ. ນັ່ງກິນຢ່າງດຽວ. ເອົາ ພີ່ນ້ອງ ຍັງເຫຼືອສອງໜ່ວຍ. ດຽວໄປຂາຍໄດ້ໃນມັນ ເຈົ້າຂອງ. ອັນນີ້ເຮົາປາເຫັນບໍ່? 3,000 ຄົນ. ເບິດເທົ່າໃດ? ເບິ່ງໄປເບິ່ງມາແລ້ວບໍ່ມີຄົນເບິ່ງຊ້ຳ. ບໍ່ສະໄຕອະ. ເປັນໄດ້ເທື່ອ? ເຂົາເບິ່ງຍ້ອນຫຼັງຫັ້ນຕິ. ຄັກແລ້ວ. ຫຶ? ໂອເຄ ໂອເຄ. ມຶງຄືບໍ່ກິນລະໃນນີ້? ກູກໍກິນລະເດ້ ເປັນໝາກນີ້. ອັນນີ້ໄດ້. ເອີ ໃນມັນຫວານຄັກເວີຍເນາະ. ບໍ່ປະ ເປີດໃໝ່ຫຍັງກິນ. ເອີ ວ່າສອງ ມັນບໍ່ທັນ. ເຈົ້າສອງແພງບໍ່ມັນ? ສົ້ມ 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 ສົ້ມ. ເຮັດໄປເລື້ອຍ ເຮັດໄປເລື້ອຍ. ແຈະ ແຈະ ເນາະ ບໍ່ວ່າຈະແພງ ເຮັດໄປເລື້ອຍ. ກິນເບິດແລ້ວບໍ່ໄດ້ນະ? ມຶງກໍຕົວະກິນໄດ້ມັນເດ້ເຈົ້າ. ໃນມັນຫວານຄັກເວີຍ ແຕ່ວ່າເປືອກມັນບໍ່ໄຫວເວີຍ ສົ້ມໂພດ. ເຈົ້າໝ່ອງເກົ່າບໍ່ຂູດນ້ຳກ່ອນ ລາມາແລ້ວມັນບໍ່ເຂົ້າກັນ. ແລະເກືອຂູດເນາະ. ບໍ່ສົມໝ່ອງນ້ອຍແຫຼະ ເຄີຍຊິງມາໝ່ອງໜຶ່ງ ເອີ ເທຖອກຈວກໝ່ອງກາງຕ້ອງ ຂູດກາງຕ້ອງ ເດຈານ ເຮີ້ຍ ເທລົງອັນນັ້ນ. ແລ້ວໄປເອົາເງິນນຳແມ່ມຶງເດີ ຂ້ອຍຊິໄປຊື້ຢາສູບ ກູບໍ່ໄດ້ສູບຢາແຕ່ເຊົ້າ ກູກໍລືມກັນ. ໃຜຊິຢືມກ່ອນ ໃຫ້ຢືມດອກ ຕາມໃຈວ່າ. ມາ ໃຜເນາະ ກ້ອຍໃໝ່ບໍ່ນີ້? ບໍ່ລົງກໍໄດ້. ໃຜເຂົາ ກ້ອຍໃໝ່ໃນແຈ່ວອະ ກຳລັງພີ່ນ້ອງ ກຳລັງ. ສຸດຍອດ ຄັກ. ກຳລັງຊິໄປກ້ອຍຈັກໜ້ອຍພີ່ນ້ອງເອີຍ. ເອີ ຊິເອົາມາບັກເດັດ ຈະເກັບເງິນໃຫ້ມັນກໍໄດ້. ແພງເຕີບຢູ່ເຈົ້າ. ຫຶ? ຄົນລະ 120,000. ແມ່ນຫຍັງຄົນລະ 120,000? ຄ່າມາແຫຼະ. ວ້າວ ມາຮອດ 120,000. ເອົ້າ 10 ຄົນມັນກໍລ້ານໜຶ່ງພຸ້ນແຫຼະ ມາໄດ້ແທ້ຮອດລ້ານ ມັນກໍຊ່າງເວົ້າຫຼາຍ. ເອົາ ໄປຕິດເລກສູນໄປຕົວໜຶ່ງ. ກູຈະ 120,000 ເລີຍ ເອົາມາແຫຼະ ມາເອົາໄກ່ນະ. 60,000 ເພື່ອເຮົາກໍໄດ້ ເຮົາ 60 ເຮົາ 60 ເຂົາ 60. ເຮືອນ ຫຶ? ນີ້ນະ ເຮືອນທະເລນີ້ ນີ້ບໍ່ໄດ້ ບໍ່ໄຫວ ບໍ່ໄຫວ ຕົ້ມ ໂອເຄ ຈົບ ບໍ່ໄຫວ. ຊິໄດ້ລາພີ່ນ້ອງກ່ອນເດີ. ສົບ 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 ເອີ ມື້ອື່ນພົບພໍ້ກັນໃໝ່ຕອນບ່າຍ. ຕອນນີ້ຈົບພຽງເທົ່ານີ້ກ່ອນ ເພາະວ່າແຈ່ວເບິດແລ້ວ ເພິ່ນຊິກ້ອຍໃໝ່ ກໍມື້ກ້ອຍແຈ່ວເຮົາກໍຈັກໄປໃສເນາະ. ຊ່າງກັນນະ ເປັບຊີຂວດໃຫຍ່ ຂວດລະພັນ 8,000 9,000. 8,000 ໃຫ້ແມ່ກຸເລັງນະ 8,000 ໃຫ້ແມ່ກຸເລັງ ເງິນ 2,000. ເຮືອນເຂົາເດັດລາວແຊ່ເຢັນເດ້ 9,000 ເຮົານີ້ ເອີ ບໍ່ ລາວແຊ່ເຢັນເລີຍ ມາຊິບໍ່ໃສ່ນ້ຳແຂງອັນນັ້ນເລີຍ. ຍັງເນາະ ຍັງເນາະ. ແຕ່ກໍຊື້ມາຖົງໜຶ່ງເດີນ້ຳແຂງ. ໂອເຄ ໂອເຄ ບໍ່ໄຫວ. ມາເດີ ທີມງານເຮົາ ທີມງານເຮັດເຮືອນ ກຳລັງຊິຕອກຊາຍພີ່ນ້ອງ. ຊ່າງໃຫຍ່ເດ້ນີ້ ຊ່າງໃຫຍ່ເຮັດເຮືອນນີ້ ເຮັດເຮືອນຂ້ອຍນີ້ ແມ່ນແລ້ວ 80 ໂລ. ແນ່ນອນຫຼາຍ. ໄປທີ່ແລ້ວແລ້ວ ຈັກງາມບໍ່ງາມບໍ່ ເອົາກຽດໄປລົງກໍໄດ້. ແລ້ວບໍ່ຜານີ້ມື້ນີ້? ໂອ້ ແລ້ວ ບຸກຊິຂ້າມຮອດແຂງທີ່ແລ້ວ. ເອົາສອບໜຶ່ງບໍ່ໄດ້ສອງ ສອບໜຶ່ງ ແຕ່ວ່າເບິ່ງວ່າຊິກວ່າຊິເທວ່າມັນແຫ້ງ ເອີ ນີ້ປະມານສອງລໍ້ເຄິ່ງ.